ຫ້າໜ່ວຍພັກພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໃນຕອນບ່າຍຂອງວັນທີ 11 ທັນວາ 2025 ນີ້ ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ, ທາງໜ່ວຍພັກບໍລິຫານການເງິນ, ໜ່ວຍພັກວິຊາການ, ໜ່ວຍພັກຄຸ້ມຄອງປ່າໄມ້ ແລະ ພັດທະນາຊົນນະບົດ, ໜ່ວຍພັກຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ, ໜ່ວຍພັກພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ທີ່ຂຶ້ນກັບຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໂດຍການເປັນປະທານຂອງສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີສະຫາຍ ທອງ ອາລີ ກຳມະການພັກແຂວງ, ເລຂາຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີຄະນະພັກຮາກຖານ, ເລຂາໜ່ວຍພັກ ຫ້າໜ່ວຍພັກດັ່ງກ່າວ. ມີບັນດາຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາພັກລັດແຂວງ, ຄະນະໂຄສະນາອົບຮົມແຂວງ, ໜ່ວຍພັກອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ, ສະຫາຍ ທອງ ອາລີ ກຳມະການພັກແຂວງ, ເລຂາຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການໃນຕໍ່ໜ້າ. ເຊິ່ງໃນໄລຍະ 1 ປີຜ່ານມາ, ຄະນະໜ່ວຍພັກທັງຫ້າໜ່ວຍພັກໄດ້ເອົາໃຈໃສ່ກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ ຕາມຫ້າເນື້ອໃນຄື ນຳພາດ້ານການເມືອງ, ນຳພາດ້ານແນວຄິດ, ນຳພາດ້ານການຈັດຕັ້ງ, ດ້ານແບບແຜນ ແລະ ວິທີເຮັດວຽກ, ນຳພາປະຕິບັດໜ້າທີ່ການເມືອງ. ເຊິ່ງປັດຈຸບັນພາຍໃນຄະນະພັກຮາກຖານປະກອບມີເຈັດໜ່ວຍພັກຂຶ້ນກັບ ມີສະມາຊິກພັກທັງໝົດ 130 ສະຫາຍ, ຍິງ 49 ສະຫາຍ, ປະກອບມີ 13 ຂະແໜງການ, ມີຈຳນວນພະນັກງານລັດຖະກອນປະຈຳຢູ່ຂັ້ນແຂວງ 147 ສະຫາຍ, ຍິງ 54 ສະຫາຍ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 998/1017 ຄພຂ ລົງວັນທີ 14 ຕຸລາ 2025 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ເປັນກຽດຂຶ້ນກ່າວມອບໂດຍສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຂຶ້ນຮັບໂດຍຕາງໜ້າຫ້າໜ່ວຍພັກຂຶ້ນຮັບຕາມລຳດັບ. ໃນໂອກາດນີ້, ສະຫາຍ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ຍ້ອງຍໍຊົມເຊີຍຕໍ່ຫ້າໜ່ວຍພັກທີ່ຍາດໄດ້ໜ່ວຍພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ, ພ້ອມທັງເນັ້ນໃຫ້ສືບຕໍ່ສຶກສາອົບຮົມໃຫ້ມີຄວາມໜັກແໜ້ນ ເປັນແບບຢ່າງໃນທຸກຂະບວນການ, ຍົກສູງການຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນ, ຫັນເປັນແຜນການ, ໂຄງການຢ່າງລະອຽດ, ສຸມສະຕິປັນຍາທຶນຮອນເຂົ້າໃນການຈັດຕັ້ງປະຕິບັດ, ສ້າງຜົນງານຍິ່ງໃຫຍ່ກວ່າເກົ່າ, ມີການກວດກາເກັບກຳຂໍ້ມູນບັນດາຫົວໜ່ວຍທຸລະ